ສະບາຍດີ. ມີຊື່ຈັ່ງໃດເນາະ? ຊື່ຍິ້ມ ບ້ານໄຊເພັດ ອາຍຸ 22 ປີ. ທີ່ຜ່ານມານີ້ຈັ່ງໃດ ເຄີຍຜ່ານການແຕ່ງງານມາແລ້ວບໍ່? ບໍ່ເຄີຍ. ບໍ່ເຄີຍເນາະ. ຍັງ ປັດຈຸບັນນີ້ໂສດ. ໂສດແລ້ວ. ແມ່ນ. ໂອ້ ເປັນແນວໃດ ຄືວ່າຄົນອາຍຸຫຼາຍກວ່າເຮົາ? ເຂົາມັກນິໄສຜູ້ໃຫຍ່ແດ່ ແລ້ວກະເອົາໃຈເກັ່ງ. ເນາະ ຢາກຮູ້ວ່າສະເປັກນ້ອງມັກໜຸ່ມແບບໃດ? ມັກສະເປັກ. ໂດຍ. ຄົນສູງ ບໍ່ຕຸ້ຍບໍ່ຈ່ອຍ ເຂັ້ມ ໜ້າຕາແບບໃດກໍໄດ້. ແບບໃດກໍໄດ້ບໍ່? ແມ່ນ. ໂອ້ ຊົງໂຈນກໍໄດ້. ເອົາແບບທຳມະດາ. ທຳມະດາ. ເອີ ບໍ່ຫຼໍ່ກໍໄດ້. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ຊິຢູ່ຝັ່ງລາວ ຝັ່ງໄທ ຫຼືຢູ່ຕ່າງປະເທດ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າເນາະທຸກຄົນ. ມື້ນີ້ທຸກຄົນເນາະ ທາງບ່າວສີລັດກໍໄດ້ພາສາວໂສດເນາະ ມາແນະນຳໃຫ້ FC ເນາະ ໜຸ່ມໂສດຫຼາຍໆຄົນໄດ້ຮູ້ຈັກອີກທຸກຄົນ. ມື້ນີ້ກໍໄດ້ ກໍເປັນຜູ້ສາວໂສດໜ້າໃໝ່ທຸກຄົນ. ມື້ນີ້ເພິ່ນນີ້ກໍຍັງບໍ່ທັນເຄີຍແບບວ່າເປີດຄລິບເປີດໃຈຈັກເທື່ອເນາະ. ມື້ນີ້ກໍເປັນມື້ແລກທຸກຄົນ ກໍຖືວ່າເປັນຜູ້ຈົບຜູ້ງາມ ຜູ້ໜ້າຕາດີອີກຜູ້ໜຶ່ງທຸກຄົນເນາະ. ກໍເຊື່ອວ່າຫຼາຍໆຄົນທີ່ເຫັນນີ້ຕ້ອງຖືກອົກຖືກໃຈແນ່ນອນເນາະ. ສຳລັບສາວໂສດຂອງເຮົາຄົນນີ້ ເພິ່ນຈະມັກຜູ້ຊາຍແບບໃດເນາະ ອາຍຸຫຼາຍປານໃດ ສະເປັກເພິ່ນນີ້ຈະອອກມາແບບໃດເນາະທຸກຄົນເນາະ. ດຽວທາງບ່າວສີລັດນີ້ຈະພາເຂົ້າໄປໂອ້ລົມ ແລ້ວກະສຳພາດ ແລ້ວກະຊິໄດ້ຮູ້ໄປນຳກັນແຫຼະທຸກຄົນເນາະ. ໄປ ຈັ່ງໃດກະຮັບໄປຮັບຟັງ ຮັບຊົມນຳກັນເລີຍທຸກຄົນເນາະ. ໄປ. ໂດຍ ສະບາຍດີ. ສະບາຍດີ. ສະບາຍດີເນາະ ທາງຜູ້ສາວໂສດທຸກຄົນ. ມື້ນີ້ກໍໄດ້ ກໍເປັນຜູ້ຈົບຜູ້ງາມຫັ້ນແຫຼະເນາະ. ໂດຍ ກ່ອນອື່ນກໍຂໍອະນຸຍາດຖາມ ມີຊື່ຈັ່ງໃດເນາະ? ຊື່ຍິ້ມ ບ້ານໄຊເພັດ ອາຍຸ 22 ປີ. ໂອ້ ອາຍຸ 22 ປີເນາະ. ແມ່ນ. ນ້ອງຍິ້ມອາຍຸ 22 ປີ. ທີ່ຜ່ານມານີ້ຈັ່ງໃດ ເຄີຍຜ່ານການແຕ່ງງານມາແລ້ວບໍ່? ບໍ່ເຄີຍ. ບໍ່ເຄີຍເນາະ. ແລະເຄີຍມີແຟນບໍ່? ແຟນເຄີຍມີຢູ່. ແຕ່ວ່າປັດຈຸບັນນີ້ຈັ່ງໃດ ຍັງ ປັດຈຸບັນນີ້ໂສດ. ໂສດແລ້ວ. ແມ່ນ. ໂອ້ ແລ້ວຢູ່ເປັນໂສດມາດົນປານໃດລະ? 5-6 ເດືອນແລ້ວຈ້ະ. 5-6 ເດືອນ. ທີ່ຜ່ານມານະ ເຄີຍລົມແບບໃດ ຄົນແຖວເມືອງ ບ້ານເມືອງເຮົາເອງນີ້ບໍ່? ແມ່ນ ລົມແຕ່ຄົນລາວ ບ້ານເມືອງເຮົາເອງ. ໂດຍ ລົມທີ່ຜ່ານມາເປັນຄົນມີອາຍຸຫຼາຍກວ່າບໍ່ ຫຼືວ່າອາຍຸສ່ຳກັນ? ມັກຄົນອາຍຸຫຼາຍກວ່າ. ມັກອາຍຸຫຼາຍປານໃດ? ປະມານ 26 27 ຂຶ້ນ. ຂຶ້ນໄປແມ່ນບໍ່? ແມ່ນ. ແບບຂຶ້ນໄປໄດ້ເລື້ອຍໆບໍ່? ຂຶ້ນໄປໄດ້ປະມານ 40-50. ປະມານ 40-50 ເນາະ. ແມ່ນ. ໂອ້ ໂດຍ ເປັນແນວໃດ ຄືວ່າມັກຄົນອາຍຸຫຼາຍກວ່າເຮົາ? ເຂົາມັກນິໄສຜູ້ໃຫຍ່ແດ່ ແລ້ວກະເອົາໃຈເກັ່ງ. ຄົນແບບເອົາໃຈເກັ່ງ. ໂອ້ ຖ້າວ່າເອົາໃຈເກັ່ງມັນກະມີຫຼາຍຮູບແບບຫຼາຍທາງເນາະ. ສຳລັບນ້ອງຍິ້ມນີ້ມັກເອົາໃຈເກັ່ງທາງດ້ານໃດ? ເອົາແບບຕາມໃຈເຮົາສູ່ຢ່າງ ແບບເຮົາຢາກກິນຫຍັງ ຢາກເຮັດຫຍັງຊີ້. ໂອ້ ໃຫ້ເລື່ອງທາງດ້ານນີ້ເນາະ. ໂດຍ ໜຸ່ມໆ ຜູ້ໃດທີ່ມັກເອົາໃຈສາວໆເນາະ. ໂດຍ ທີ່ຜ່ານມານີ້ໄດ້ເຄີຍແບບຖ່າຍຄລິບ ຫຼືວ່າເປີດໃຫ້ຫາຄູ່ມີຢູ່ບໍ່? ບໍ່ເຄີຍ ຄັ້ງແລກ. ນີ້ຄັ້ງແລກເນາະ. ເປັນຈັ່ງໃດ ມີຜູ້ແນະນຳໃຫ້ບໍ່ ຫຼືວ່າຢາກອອກມາເປີດເອງ? ຢາກອອກມາເປີດເອງ. ໂດຍ ແລະມາເປີດໃຈໃນມື້ນີ້ເນາະ ອາຍຸ 22 ປີ ຖ້າວ່າມີຄົນມັກຮັກອີ່ຫຼີ ນີ້ກໍພ້ອມທີ່ຈະສະຫຼະໂສດເພິ່ນບໍ່? ຄັນມີຄົນມັກຮັກອີ່ຫຼີກໍພ້ອມທີ່ຈະສະຫຼະໂສດ. ໂດຍ ຄືນ້ອງເປັນຜູ້ຈົບຜູ້ງາມເນາະ ຢາກຮູ້ວ່າສະເປັກນ້ອງມັກໜຸ່ມແບບໃດ? ມັກສະເປັກ. ໂດຍ. ຄົນສູງ ບໍ່ຕຸ້ຍບໍ່ຈ່ອຍ ເຂັ້ມ ໜ້າຕາແບບໃດກໍໄດ້. ແ ຮັດໃດກໍໄດ້ບໍ່? ແມ່ນ. ໂອ້ ຊົງໂຈນກໍໄດ້. ເອົາແບບທຳມະດາ. ທຳມະດາ. ເອີ ບໍ່ຫຼໍ່ກໍໄດ້. ເອົາແບບວ່າເບິ່ງແລ້ວແບບວ່າ ຖ້າພາສາບ້ານເຮົາກໍງາມໃນຫູງາມໃນຕາເນາະ. ແມ່ນ ແບບຖືກໃນຕາເຮົາຊະ. ໂດຍ ອັນນີ້ຄືສະເປັກເນາະທຸກຄົນເນາະ ທີ່ວາງມາໄວ້. ແຕ່ເລື່ອງນິໄສ ຫຼືວ່າບຸກຄະລິກໃນການແຕ່ງໂຕແຕ່ງກາຍຂອງເພິ່ນນີ້ຊະ? ເລື່ອງແຕ່ງໂຕກະແລ້ວແຕ່ລາວເລີຍ. ແບບເຮົາແນວໃດກໍໄດ້. ແລ້ວແຕ່ລາວມັກ ແລ້ວແຕ່ລາວຖະໜັດເນາະ. ບຸກຄະລິກ ນິໄສໃຈຄໍກະນິໄສດີ ນິໄສດີຫັ້ນແຫຼະ. ລວມກໍຄືວ່າຄົນນິໄສດີເນາະ. ແມ່ນ. ສຸດນຳນິໄສດີຫັ້ນແຫຼະເນາະ ອັນໃດກະ. ໂດຍ ແຕ່ວ່ານ້ອງແບບວ່າມັກຄົນທີ່ມີອາຍຸຫຼາຍກວ່າ ຖ້າວ່າໃນກໍລະນີຄົນທີ່ມີອາຍຸນັ້ນ ຢ່າງເຊັ່ນແບບສັກ 40 ເນາະ ຍົກຕົວຢ່າງມາເນາະ ແຕ່ວ່າເພິ່ນອາດຈະເຄີຍຜ່ານການແຕ່ງງານມາແລ້ວ ຈັ່ງຊີ້ຊະ. ຜ່ານການແຕ່ງງານມາແລ້ວກໍຂໍໃຫ້ໂສດ ແລ້ວກໍຈຶ່ງເຂົ້າມາລົມໄດ້. ແຕ່ວ່າມີລູກມານຳນີ້ໄດ້ບໍ່? ມີລູກມານຳກະໄດ້ຢູ່. ໄດ້ຢູ່ ຖືວ່າຮັບໄດ້ເນາະ. ແຕ່ວ່າໂສດລູກຕິດກໍຕາມເນາະ ແຕ່ວ່າຢ່າໂສດເມຍຕິດມາລະພໍເນາະ. ແມ່ນ. ໂດຍ ຖ້າວ່າມີຄົນເຂົ້າມາລົມແລ້ວເນາະ ແບບນ້ອງກະມັກເພິ່ນ ເພິ່ນກໍມັກນ້ອງນີ້ ຊິເບິ່ງກັນດົນບໍ່ ຈັ່ງຊິສະຫຼະໂສດນຳກັນ? ເຮົາກະເວົ້າບໍ່ໄດ້ ກໍແລ້ວແຕ່ລາວນຳ. ຖ້າລາວຈິງໃຈກະພ້ອມທີ່ຈະສະຫຼະໂສດ. ຂຶ້ນຢູ່ກັບຄົນສອງຄົນຕົກລົງກັນເນາະ. ບໍ່ວ່າຊິເປັນແບບວ່າທາງຝ່າຍຊາຍ ບາງທີຝ່າຍຊາຍພ້ອມ ຝ່າຍຍິງອາດຈະຍັງບໍ່ພ້ອມກໍມີເນາະ. ແຕ່ວ່າຝ່າຍຍິງພ້ອມ ຫຼືວ່າຝ່າຍຊາຍກໍຍັງບໍ່ພ້ອມນີ້ ອາດເປັນໄປໄດ້ໂຕນີ້. ແມ່ນ. ໂດຍ ກໍຖືວ່າໃນການເປີດໃຈນີ້ກໍ ຖ້າວ່າມີຄົນຮັກ ມີຄົນຈິງໃຈ ກໍພ້ອມທີ່ຈະສະຫຼະໂສດນຳເນາະ. ແລ້ວຕ້ອງເລືອກຢູ່ບໍ່ວ່າເພິ່ນຕ້ອງເປັນໜຸ່ມໄທໜຸ່ມລາວນີ້ນະ? ໄທກໍໄດ້ ລາວກໍໄດ້ ບໍ່ເລືອກ. ຖືວ່າທັງສອງຝັ່ງນີ້ກໍຖືວ່າໄດ້ເນາະ. ຖ້າໃນກໍລະນີແບບວ່າທັງສອງຝັ່ງນີ້ ແຕ່ວ່າເພິ່ນເຮັດງານຢູ່ທາງໄກ ຫຼືວ່າຕ່າງປະເທດເນາະ ກໍຊິລົມນຳໄດ້ບໍ່? ຄັນຢູ່ໄກກໍລົມນຳໄດ້. ລົມນຳໄດ້ແມ່ນບໍ່? ຖືວ່າໃນການຫາຄູ່ເນາະ ເລື່ອງສະຫຼະໂສດ ຖ້າວ່າບໍ່ໄດ້ມື້ໜຶ່ງໄດ້ສະຫຼະໂສດແລ້ວ ໄປຢູ່ນຳສາມີໄດ້ບໍ່ນີ້? ໄປຢູ່ນຳກະໄດ້. ໄດ້ແມ່ນບໍ່? ຢູ່ໃກ້ກໍໄດ້. ຢູ່ໃກ້ກໍໄດ້. ຢາກຖາມແບບໃຈມັກສ່ວນໂຕນະ ລະຫວ່າງໄປຢູ່ນຳສາມີ ຫຼືເອົາສາມີມາຢູ່ນຳເຮົານີ້ ຢາກເຈີໂຕໃດຫຼາຍກວ່ານີ້? ກະໃນໃຈກະຢາກໃຫ້ມາຢູ່ເຮືອນໂຕເອງ. ແຕ່ວ່າຢູ່ນຳແມ່ກະຢູ່ຜູ້ດຽວ. ມີອ້າຍມີນ້ອງບໍ່ຊະ? ອ້າຍນ້ອງມີ. ມີກັນຈັກຄົນນຳກັນ? ມີຫ້າຄົນ. ຫ້າຄົນ ເຮົາເປັນລູກຫຼ້າ. ໂອ້ ລູກສາວຫຼ້າ. ນອກນັ້ນເພິ່ນສ້າງຄອບຄົວໝົດແລ້ວ? ສ້າງຄອບຄົວໝົດແລ້ວ. ຜູ້ໜຶ່ງກະຢູ່ວຽງ ກະຢູ່ໄທ ກະຢູ່ຕ່າງເມືອງ. ແລ້ວຜູ້ໜຶ່ງກະເອົາເມຍຢູ່ເຮືອນ. ຖືວ່າໄດ້ສ້າງຄອບຄົວ ບາງ ແມ່ນ ສ່ວນກະແຍກຍ້າຍກັນໄປເນາະ. ກໍຖືວ່າຖ້າວ່າໄດ້ສ້າງຄອບຄົວ ຖ້າວ່າເລືອກໄດ້ເນາະ ຖ້າເປັນໄປໄດ້ເນາະ ກໍຢາກໄດ້ມາຢູ່ນຳເນາະ. ແມ່ນ. ໂດຍ ຖ້າໃນກໍລະນີທີ່ແບບໄດ້ສັນແບບເຫັນກໍຄືວ່າ ຄືນ້ອງນີ້ ຜູ້ໜ້າຕາດີ ຜູ້ຈົບຜູ້ງາມ ແຕ່ຢາກມາຢ້ຽມມາຢາມຢູ່ເຮືອນນີ້ ອະນຸຍາດໃຫ້ເພິ່ນມາບໍ່? ອະນຸຍາດໃຫ້ມາ. ຕ້ອງຮູ້ຈັກກັນດົນບໍ່ ຈັ່ງຊິໃຫ້ເພິ່ນມາໄດ້? ກະບໍ່ດົນ ປະມານທິດໜຶ່ງສອງທິດ ເປັນເດືອນກໍໄດ້. ແຕ່ວ່າສຶກສາແບບພໍໄດ້ຮູ້ກັນເນາະ ຈຶ່ງວ່າຈະມາຫາໄດ້ເນາະ. ໂດຍ. ແລະສຳລັບນ້ອງນີ້ລະຊະ ປັດຈຸບັນນີ້ຊະ ໄດ້ເຮັດງານຫຍັງຢູ່ບໍ່? ປັດຈຸບັນນີ້ຍັງບໍ່ທັນໄດ້ເຮັດວຽກ ມີແຕ່ຂາຍເລກ. ໂອ້. ເພາະວ່າຫາກໍອອກແຕ່ວຽກເກົ່າ ຢູນິຄອນ. ເຮັດງານຢູນິຄອນດົນປານໃດ? 2 ປີ. ໂອ້ ອອກມານີ້ດົນແລ້ວບໍ່ນີ້? ປະມານເດືອນປາຍ. ເປັນຫຍັງຄືວ່າຕ້ອງອອກຈາກງານ? ພໍ່ບໍ່ສະບາຍ ເລີຍອອກມາດູແລເພິ່ນ. ແຕ່ຕອນນີ້ເພິ່ນໄດ້ເສຍໄປແລ້ວ. ໂອ້ ເສຍໃຈນຳເນາະ. ໂດຍ. ໂອ້ ເພິ່ນດົນແລ້ວບໍ່ ເພິ່ນເສຍໄປນີ້? ປະມານ 2 ທິດ ຊິເຂົ້າເດືອນແລ້ວເດ້. ເພິ່ນເສຍເດືອນນີ້ແຫຼະ ວັນທີ 9. ໂດຍ ກໍຄືປັດຈຸບັນນີ້ກໍ ຢູ່ກັບແມ່. ແມ່ນ ຢູ່ກັບແມ່. ທາງແມ່ເພິ່ນອາຍຸຫຼາຍປານໃດແລ້ວ? ແມ່ 52 53. ເປັນຈັ່ງໃດສຸຂະພາບເພິ່ນ? ສຸຂະພາບເພິ່ນກະບໍ່ຄ່ອຍດີປານໃດ ເພາະວ່າເພິ່ນເຖົ້າແລ້ວ. ເພິ່ນແບບ ຂໍອະນຸຍາດນຳ ເພິ່ນມີໂລກປະຈຳໂຕບໍ່? ກະຍັງບໍ່ມີ. ຂໍບໍ່ໃຫ້ມີແລ້ວກັນຊັ້ນເນາະ. ເອີ ແມ່ນ ຂໍບໍ່ໃຫ້ມີ ເພິ່ນສຸຂະພາບເຂັ້ມແຂງເນາະ. ກໍຖືວ່າຢູ່ກັບແມ່ ຄືປັດຈຸບັນນີ້ມີແມ່ ແລ້ວກໍມີອ້າຍບໍ່? ມີອ້າຍ ແລ້ວກໍເອື້ອຍໃພ້ ແລ້ວກໍຫຼານຢູ່ນຳຜູ້ໜຶ່ງ. ໂດຍ ເຮັດໄຮ່ເຮັດນາຢູ່ບໍ່ແຕ່ລະປີ? ເຮັດນາ ເຮັດຄູ່ປີ. ເຮັດຄູ່ປີ ເຮັດໄດ້ຂ້າວນ້ຳຊ່ຳປາ ກຸ້ມຢູ່ກຸ້ມກິນບໍ່? ກຸ້ມຢູ່ກຸ້ມກິນ. ແຕ່ສິ່ງທີ່ຂາດເຂີນໃນຕອນນີ້ຈະມີບໍ່ຊະ? ຂາດເຂີນແຟນ. ຂາດແຕ່ເນື້ອຄູ່ຢ່າງດຽວເນາະ. ສິ່ງທີ່ຂາດຄືເນື້ອຄູ່ຢ່າງດຽວຕອນນີ້. ໂດຍ ຖືວ່າຢ່າງອື່ນນີ້ກໍຖືວ່າພໍໄດ້ພໍມີເນາະ. ໂດຍ. ເລື່ອງເຮັດໄຮ່ເຮັດນາຈັ່ງໃດ ອ້າຍບໍ່ເປັນຜູ້ນຳພາເຮັດ? ເຮັດໄຮ່ເຮັດນາ ອ້າຍເປັນຜູ້ເຮັດ ເປັນຜູ້ນຳພາເຮັດ. ໂອ້ ຕ້ອງໄດ້ດຳເອງໄຖເອງ ຫຼືວ່າມີສ່ວນຈ້າງນຳບໍ່? ດຳເອງໄຖເອງ. ໂດຍ ນີ້ຄືເຮັດໄຮ່ເຮັດນາ ກໍຖືວ່າມີອ້າຍເນາະເປັນຜູ້ນຳພາເນາະ. ຄືນ້ອງນີ້ກໍອອກຈາກງານມານີ້ ລາຍໄດ້ນີ້ກໍ ນອກຈາກຂາຍເລກນີ້ ມີເຂົ້າທາງອື່ນອີກບໍ່? ບໍ່ມີ. ບໍ່ມີແມ່ນບໍ່? ໂອ້ ຂາຍເລກນີ້ລາຍໄດ້ມັນດີບໍ່? ກະບໍ່ດີປານໃດ. ເປີເຊັນມັນກິນໄດ້ເປີເຊັນ? 100,000 ຕໍ່ 8,000. ສົມມຸດວ່າເຮົາຂາຍໄດ້ 100,000 ແມ່ນບໍ່? ແມ່ນ. ກໍໄດ້ກຳໄລນະ 8,000 ກີບເປັນເງິນເຮົາເອງ. ແມ່ນ. ໂອ້ ມື້ໜຶ່ງໃຊ້ຈັກແສນ ມື້ໜຶ່ງນີ້? ມັນກໍແລ້ວແຕ່ມື້ ບາງມື້ກໍ 5-6 ແສນ ບາງມື້ກໍລ້ານປາຍ. ໂອ້ ກໍຖືວ່າມື້ໜຶ່ງໄດ້ລ້ານໜຶ່ງ ກໍຖືວ່າໄດ້ຫຼາຍເລີຍເນາະ. ແມ່ນ. ໂອ້ ໂດຍ ຄືວ່າແຫຼະເນາະ ຜູ້ສາວຂາຍສ່ວນຫຼາຍມີແຕ່ຜູ້ບ່າວຈັກມາຊື້. ເວລາເຂົາມາຊື້ເລກ ເຂົາກໍບໍ່ໄດ້ຈີບບໍ່ ໜຸ່ມໆ ເພິ່ນນະ? ຈີບ ແຕ່ເຮົາບໍ່ມັກອະ. ບໍ່ມັກ ເປັນຈັ່ງໃດຄືບໍ່ມັກ? ເຂົາມີລູກມີເມຍ. ເອົ້າ ເອີ ວ່າງ່າຍໆກໍຄືເຂົາມີລູກ ແຕ່ວ່າມີເມຍມານຳເນາະ. ໂດຍ ແມ່ນເນາະ. ແຕ່ຖ້າວ່າມີລູກ ແຕ່ວ່າບໍ່ມີເມຍນີ້ກໍອາດຊິໄດ້ຢູ່ແມ່ນບໍ່? ບໍ່ແມ່ນມາຫຼິ້ນໆໄດ໋. ແຕ່ໃນການເປີດໃຈນີ້ ຄືນ້ອງນີ້ບໍ່ໄດ້ຫາຊູ້ຫາແຟນຫຍັງ ແບບຫຼິ້ນໆແມ່ນບໍ່? ແມ່ນ. ຊິພ້ອມສ້າງຄອບຄົວຢູ່ແລ້ວເນາະ? ພ້ອມ. ຫຼືພ້ອມສ້າງຄອບຄົວ ຫຼືພ້ອມສະຫຼະໂສດ ຖ້າວ່າມີຄົນທີ່ວ່າຮັກຈິງເນາະ ຮັກຈິງ ແລ້ວກໍມີຄວາມແບບໃດ ເອົາໃຈແມ່ນບໍ່? ແມ່ນ. ຫຼັກຄືມັກຄົນເອົາໃຈ ເລື່ອງໜ້າຕົງໜ້າຕາກະບໍ່ໄດ້ຈຳກັດຫຍັງຫຼາຍເນາະ. ຖືວ່າມາເຮືອນນ້ອງນີ້ກໍສົມບູນແບບເນາະ ສັດລ້ຽງເປັດໄກ່ຫຍັງກໍມີເບິດແມ່ນບໍ່? ໃນການລ້ຽງໄກ່ ລ້ຽງໄວ້ແຍງຊີ້ບໍ່ ຫຼືວ່າລ້ຽງຂາຍນຳນີ້? ລ້ຽງໄວ້ກິນ. ລ້ຽງໄວ້ກິນ. ອໍ ສົມມຸດວ່າຜູ້ບ່າວມານີ້ກະເຮັດກິນໃຫ້ໄດ້ບໍ່? ພ້ອມຂ້າ. ພ້ອມຂ້າ. ໂອ້ ໂດຍ ກໍຖືວ່າຖ້າມີ FC ມາເນາະ ຖືວ່າເປັນແມ່ຄົວໄດ້ບໍ່ນີ້? ເຮັດໄດ້ຢູ່ ແຕ່ຄົວບໍ່ເປັນ. ແປວ່າແບບປຸງວ່າຊັ້ນຊະເນາະ ປຸງແບບເຮັດຫຍັງໄດ້ຢູ່ ແຕ່ວ່າແບບ ແມ່ນ ໃຫ້ເຊືອດບໍ່ ແບບລົກກົ້ນລົກຫຍັງນີ້ ຄືບໍ່ເຮັດແມ່ນບໍ່? ເຮັດບໍ່ເປັນ ຢ້ານ ເນາະ. ໂດຍ ແລະແຕ່ລະມື້ນີ້ຜູ້ໃດເຮັດຢູ່ເຮັດກິນຊະ? ຕອນເຊົ້າກະເປັນເອື້ອຍໃພ້ ແຕ່ຕອນແລງກະລາວເລີກວຽກມາ ກະເຮົາເປັນຄົນເຮັດ. ໂອ້ ໂດຍ ກໍເອີ້ນວ່າການແຕ່ງຢູ່ແຕ່ງກິນນີ້ກະເປັນແບບວ່າຂອງແບບຈັ່ງໃດ ແບບໄດ້ມາສຳເລັດຮູບແມ່ນບໍ່? ແບບບໍ່ໄດ້ເຊືອດບໍ່ໄດ້ຫຍັງເນາະ ເຮັດໄດ້ບໍ່ຈຸດນີ້ນະ? ໄດ້. ແບບເປັນຊີ້ນໝູບໍ່ ຊີ້ນຫຍັງນີ້ກໍຖືວ່າໄດ້ເນາະ. ແມ່ນ. ແຕ່ຖ້າວ່າໃຫ້ເຊືອດເປັດໄກ່ນີ້ຄືຊິບໍ່ໄດ້ເນາະ. ເຄີຍໄປເຮັດງານທາງໄກບໍ່ ນອກຈາກນີ້ກ່ອນນະ? ບໍ່ເຄີຍ. ບໍ່ເຄີຍ. ໃນໃຈຄິດຢາກໄປຢູ່ບໍ່? ກະຄິດຢູ່ ແຕ່ວ່າມັນບໍ່ກ້າ ບໍ່ກ້າໄປ. ໂອ້ ສ່ວນບໍ່ກ້ານີ້ຢ້ານໃນຈຸດໃດ? ຢ້ານແບບ ຢ້ານເຂົາຕົວະ ຢ້ານເຂົາຕົວະໄປຂາຍ. ໂອ້ ເບິ່ງຂ່າວຫຼາຍ ເບິ່ງຂ່າວຫຼາຍແລ້ວຢ້ານແດ່. ແມ່ນ. ແບບບໍ່ເຄີຍໄປຈັກເທື່ອກໍເລີຍຢ້ານເນາະ. ແມ່ນ. ມີຄວາມຮູ້ສຶກຢ້ານ ແມ່ນແຫຼະທຸກຄົນ ບາງຄົນແບບບໍ່ເຄີຍອອກໄປແບບນອກເມືອງກໍມີເນາະ ແຕ່ວ່າສຳລັບນ້ອງເຄີຍໄປບໍ່ນອກເມືອງເຮົານະ? ອັນໃກ້ສຸດກໍມີແຕ່ຢູ່ສະຫວັນ. ອໍ ເຮັດວຽກຢູ່ໂຮງງານ. ໂດຍ ແຕ່ວ່າຂ້າມຝັ່ງຂ້າມຫຍັງນີ້ຄືຍັງບໍ່ເຄີຍໄປຈັກເທື່ອ? ບໍ່ເຄີຍ. ຖ້າເກີດມື້ໃດມື້ໜຶ່ງໄດ້ຄູ່ເປັນຄົນໄທເດ້ຊະ? ຄັນໄດ້ຄູ່ເປັນຄົນໄທກະ ຄັນລາວຢູ່ພຸ້ນກະພ້ອມທີ່ຈະໄປຫາລາວໄດ້. ພ້ອມທີ່ຈະໄປຫາໄດ້ແມ່ນບໍ່? ຖ້າວ່າເປັນຄູ່ເປັນຊູ້ເປັນແຟນເນາະ ຕ້ອງໃຫ້ເພິ່ນມາຫາເຮົາກ່ອນບໍ່? ຄັນເປັນໄປໄດ້ກະຢາກໃຫ້ເພິ່ນມາຫາກ່ອນ ແລ້ວຈຶ່ງໄປຫາເພິ່ນ. ໂດຍ ກໍຖືວ່າໃຫ້ຝ່າຍຊາຍມາຫາຝ່າຍຍິງກ່ອນເນາະ ມາເບິ່ງພາຍໃນຄອບຄົວເປັນໃດ ແລ້ວກໍມາໃຫ້ພໍ່ໃຫ້ແມ່ນີ້ຮັບຮູ້ເຫັນນຳເນາະ. ແມ່ນ. ໃຫ້ນ້ອງຮູ້ນຳວ່າຊັ້ນຊະ ເພື່ອຫຍັງ ເພື່ອຄວາມປອດໄພເວລາເຮົາໄປທ່ຽວບ້ານເພິ່ນເນາະ. ໂດຍ ກໍຖືວ່າແບບວ່າເລື່ອງການໄປການມານີ້ກໍຕາມເຫດຕາມຜົນເນາະ ຖ້າວ່າໄດ້ເປັນຊູ້ສູ່ແຟນກັນກໍສາມາດໄປໄດ້. ໂດຍ. ໂດຍ ໃນກໍລະນີຄືໃນເລື່ອງຂາຍເລກເນາະ ຂາຍທຸກມື້ບໍ່? ຂາຍທຸກມື້ ຈົນຮອດແຕ່ວັນຈັນຈົນຮອດວັນສຸກ. ເລກລາວ ແມ່ນບໍ່? ວັນເສົາອາທິດແຫຼະບໍ່ໄດ້ຂາຍ. ຂາຍສະເພາະເລກລາວ. ແມ່ນ. ຂາຍເລກນີ້ກໍຊິມີເວລາລົມຜູ້ບ່າວຢູ່ບໍ່? ມີຢູ່ ຄັນວ່າງກໍຕອບໄດ້. ແມ່ນວ່າຂາຍເລກວ່າລູກຄ້າມາແບບວ່າ ມາແບບຕໍ່ເນື່ອງຕໍ່ເນື່ອງນີ້ ຄືຊິລົມບໍ່ໄດ້ແມ່ນບໍ່? ແມ່ນ ມັນຈະເປັນຊ່ວງແບບ ຊ່ວງເລກຊິປິດ ແລະລູກຄ້າມັກຊື້ຕອນນັ້ນ. ກໍບໍ່ສະດວກປານໃດ. ໂດຍ ຄັນກາງເວັນແບບນີ້ແຫຼະສະດວກຢູ່. ໂອ້ ສະແດງວ່າອອກຂາຍເລກຊ່ວງຈັກໂມງນີ້? ປະມານ 4 ໂມງ. 4 ໂມງ ໂມງແລງຈົນຮອດ 8 ໂມງແລງ. ຂາຍນີ້ຈັ່ງໃດ ແບບຂາຍໄປນັ່ງນຳທາງບໍ່ ຫຼືວ່າຂາຍແນວໃດ? ຂາຍນັ່ງນຳທາງ. ແບບວ່າແບບລູກຄ້າທາງບ້ານອື່ນຂາຍໄປຂາຍມາເພິ່ນແວະຊື້ໄດ້ເນາະ. ແມ່ນ. ໂດຍ ຖ້າເກີດວ່າໜຸ່ມໆຢູ່ຝັ່ງໄທເພິ່ນຢາກອຸດໜູນຊື້ຊ່ອຍນີ້ໄດ້ບໍ່? ຄັນຢາກອຸດໜູນຊື້ຊ່ອຍກະໄດ້. ໂອ້ ໂອນຈ່າຍໄດ້ເນາະ. ຖ້າເພິ່ນຖືກເດ້ຊະ? ຄັນບໍ່ຖືກກະໂອນກັບ. ໂອນຝາກໄວ້ໃຫ້ລາວມາເອົາເນາະ. ເອີ ໃຫ້ລາວມາເອົາຢູ່ເຮືອນເລີຍ. ເອີ ຕ້ອງໃຫ້ລາວມາເອົາຢູ່ເຮືອນເນາະ. ແມ່ນ. ໂດຍ ທຸກຄົນ ນີ້ກໍຄືເປັນສາວໂສດທຸກຄົນເນາະ ທີ່ເພິ່ນນີ້ກໍຍັງບໍ່ທັນເຄີຍຜ່ານການແຕ່ງງານເນາະ ກໍຢູ່ເປັນໂສດມານີ້ກໍ 5 ເດືອນແລ້ວ ມື້ນີ້ກໍເປີດໃຈເປັນມື້ແລກ ເພິ່ນກໍຢາກໄດ້ຊູ້ໄດ້ແຟນ ຖ້າວ່າລົມກັນໄປແລ້ວແບບວ່າເປັນເລື່ອງເປັນລາວເນາະ ກໍສາມາດພ້ອມສ້າງຄອບຄົວໄປນຳກັນເນາະ ບໍ່ວ່າຊິເປັນພໍ່ຮ້າງພໍ່ໝ້າຍ ເພິ່ນກໍສາມາດລົມນຳໄດ້ເນາະທຸກຄົນ. ກໍທີ່ເຫຼືອກໍເຫຼືອແຕ່ວ່າໜຸ່ມໆເນາະ ເພິ່ນຊິເຂົ້າມາໃນຮູບແບບໃດ ຊິຈິງຈັງບໍ່ ຫຼືວ່າລົມເຫຼັ້ນໆບໍ່ ນີ້ກໍເຮົາກໍຍັງບໍ່ຮູ້ໂຕນີ້ເນາະ ມີແຕ່ວ່າເບິ່ງກັນໄປເລື້ອຍໆພຸ້ນນະ. ແຕ່ຈັ່ງໃດຂໍ້ມູນທາງຕິດຕໍ່ໃຫ້ໜຸ່ມໆນີ້ມີຫຍັງແດ່? ມີລາຍ ແລ້ວກະແອັບເຟສ. ລາຍ ແອັບ ເຟສ ຖືວ່າສາມຢ່າງນີ້ແຈກໄດ້ໝົດເລີຍເນາະ. ໄດ້. ອ່ະ ຄືຊິໄດ້ເນື້ອຄູ່ໄວຢູ່ດອກຊະເນາະ ເພາະວ່າເພິ່ນ ເອົາງ່າຍໆຄືແບບສະດວກໝົດທັງສາມທາງເນາະ. ໂດຍ ອ່ະ ທຸກຄົນເນາະ ກໍຖືວ່າມາຫາເພິ່ນມື້ນີ້ເປັນມື້ແລກ ກໍຊິຂໍເອົາສ່ຳນີ້ກ່ອນທຸກຄົນເນາະ. ສຳລັບເລື່ອງລາວເພິ່ນຈະເປັນແນວໃດ ຊິໄດ້ເນື້ອຄູ່ທາງໃດ ຊິໄດ້ແຟນເປັນພໍ່ຮ້າງພໍ່ໝ້າຍ ຫຼືວ່າໜຸ່ມໂສດຄືກັນນີ້ ກໍມາລຸ້ນນຳກັນທຸກຄົນເນາະ ວ່າຊິເປັນແນວໃດຕໍ່ເນາະ. ໂດຍ. ມື້ນີ້ກໍຂໍໃຫ້ເຈີຄົນທີ່ມັກ ແລ້ວກໍຄົນທີ່ຕ້ອງການໃຫ້ສົມມັກສົມຫວັງເນາະ. ໂດຍ ໂອເຄ ສະບາຍດີ. ສະບາຍດີ.